ບໍ່ມາຢູ່ນີ້. ໂອ້ຍ ເນາະນີ້ ໂດຍ. ໄປນຳຜູ້ສາວຫວຽດແລ້ວນີ້ພີ່ນ້ອງເອີຍ. ໂອ້ຍ ຢ່າເວົ້າເປັນຫຼາຍພາສາຫວຽດ. ຄືໄດ້ຍິນວ່າທາງນ້ອງຮັງວ່າໄປເຮັດໃບຊື່ນັ້ນ ມັນໄປຮຽນຂັບລົດນີ້ ເພິ່ນບໍ່ໄດ້ຈ້າງບໍ່? ເຂົາຈ້າງຄືກັນ ແບບຕອນນີ້ເຮົາໄປຮຽນກ່ອນຕອນນີ້ເລີຍ ແຕ່ວ່າ ໂອ້ ລົ້ມໄດ໋ ຄຶງບໍ່ໄດ້ໄດ໋. ໂອ້ ໜັກ ໜັກເດ້. ມັນງຸ້ຍແຫຼະ. ຢ້ານແຕ່ມັນງຸ້ຍນະ. ຫັ້ນໆ ທ້ອງນະ. ພີ່ນ້ອງເນາະ ມາຕໍ່ກັນ ຄ່ຳມືດອີກແລ້ວເນາະ. ຕອນທີແລກກໍວ່າຊິເດີນທາງກັບເຂົ້າຫ້ອງແລ້ວພີ່ນ້ອງເອີຍ ຫາກິນເຂົ້າກິນນ້ຳແລ້ວເນາະ. ບວກກັບເຈົ້າຂອງກໍຍັງຮູ້ສຶກວ່າຄືຊິເປັນໄຂ້ນະພີ່ນ້ອງ ປວດຕົນກະໂຕເນາະ. ແຕ່ວ່າກໍຢາກຄຸຍວຽກໂຕນີ້ໃຫ້ແລ້ວພີ່ນ້ອງເນາະ. ຢ້ານບາງເທື່ອທາງນ້ອງຮັງນີ້ ຢ້ານບໍ່ເຂົ້າໃຈໃນວຽກໃນການສ້າງຂອງທາງອາເຈືອງ ເພາະວ່າທາງນ້ອງເພິ່ນໄປແຕ່ເຊົ້າ ແລະກະຍິນວ່າທາງນ້ອງຮັງວ່າໄປຮຽນຂັບລົດ ແຕ່ວ່າເງິນນີ້ບໍ່ໄດ້ໄດ້ເລີຍພີ່ນ້ອງ ໄປສອງມື້ ໄປຊື່ໆ ໄປຕັ້ງແຕ່ 6 ໂມງຈົນເດິກ 6 ໂມງເຊົ້າ 6 ໂມງແລງນີ້ ປານນີ້ກໍຍັງບໍ່ມາຢູ່ເນາະ. ອັນນີ້ຈັກແມ່ນບໍ່ແມ່ນແລ້ວພີ່ນ້ອງ ທາງຜູ້ເປັນເມຍເລົ່າໃຫ້ຟັງເນາະ. ອັນນີ້ກໍຖາມເບິ່ງນຳກັນເນາະ ທາງນ້ອງເພິ່ນກຳລັງມາ ດຽວພູດຄຸຍນຳກັນເລື່ອງຫ້ອງນ້ຳຫ້ອງໃນແຫຼະພີ່ນ້ອງ ຝັງທໍ່ຝັງອັນນີ້ພວກນີ້ແຫຼະເນາະ. ແລ້ວກໍຊິໄດ້ເບິ່ງນຳກັນ ຖ້ານ້ອງເພິ່ນຢຸດໄລ່ກໍແມ່ນວ່າຢາກໃຫ້ນ້ອງເພິ່ນຢຸດ ແລ້ວກໍເບິ່ງນຳກັນນະພີ່ນ້ອງເອີຍ ມື້ອື່ນເນາະ. ຊິໄດ້ເກັບລຽງໆເຄື່ອງຂອງຕ່າງໆທີ່ມັນຫຼົງເຫຼືອເນາະ ເກັບເວັ້ນໃຫ້ເປັນລະບຽບຮຽບຮ້ອຍເນາະ. ເອົາ ຄ່ຳມືດນີ້ເດີພີ່ນ້ອງເດີເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ເອົາ ທາງນັ້ນກໍທາງນ້ອງອອນເນາະ ຫົດນ້ຳໄອ້ຫຍັງເກາະ ຫົດຜັກບໍ່ລະ? ໂດຍ. ເປັນຈັ່ງໃດ ປະກາດຊອງເດັດໄປອັນນັ້ນນະບໍ່ ໄປກິນຢູ່ບໍ່ ໄປຂາຍນຳຢູ່ບໍ່? ບໍ່ ບໍ່ໄດ້ໄປຂາຍ ເອົາໄວ້ກິນ ເອົາໄວ້ກິນ. ໂດຍ. ເພາະວ່າຕໍ່ອີກ ຕໍ່ຜັກກາດຊອງແລ້ວມັນເປັນຫຼອກເລີຍ ເດັດເອົາໄປຕົ້ມຕົວນັ້ນນະ. ໂດຍ. ຄັກໄດ໋ຕົວນັ້ນນະ. ເອົາສາຍຢາງນີ້ນະ ຢືມຂອງເຈົ້າກ່ອນເດີ. ໂດຍ. ນ້ຳໃນນີ້ກໍດຶງເອົານຳນີ້ແຫຼະເດີ ຫົດຜັກຫົດຫຍັງເປັນຫຍັງດອກ. ເອົາ. ອັນນັ້ນດຶງໄປຫົດໄດ້ໂລດ. ເອົາ ມາເບິ່ງທາງນີ້ກ່ອນ. ເອົາໄວ້ຫັ້ນລະ ດຽວເພິ່ນອັນນັ້ນດອກ ມື້ອື່ນຈັ່ງອັນນີ້. ໃສຍັງບໍ່ມາຢູ່ນີ້? ໂອ້ຍ ເນາະນີ້ ໂດຍ. ໄປນຳຜູ້ສາວຫວຽດແລ້ວນີ້ພີ່ນ້ອງເອີຍ. ໂອ້ຍ ຢ່າເວົ້າເປັນຫຼາຍພາສາຫວຽດ ຮຽບຮ້ອຍແລ້ວ ລັກເອີຍ ບາດນີ້. ອັນນີ້ມາຈີ້ໃຫ້ໄປຫຍັງ ອັນນີ້ຄັກແທ້ນີ້ເນາະ. ໂດຍ. ປາດ ຢ່າບັງຊິຍົວະເດີ. ໂທນຳທາງນ້ອງເພິ່ນຢູ່ກີ້ນີ້ ພີ່ນ້ອງວ່າກຳລັງມາ ກຳລັງເດີນທາງມາ. ບວກກັບບັນຍາກາດມື້ນີ້ນີ້ ຟ້າຝົນຕົກເລີຍພີ່ນ້ອງ ຟ້າຝົນຕົກຕັ້ງແຕ່ຊ່ວງບໍ່ຊຽງມາຮອດຢູ່ເຊໂປນ ແວະກັບໄປຫານ້ອງປູລາແລ້ວຝົນຕົກ. ກໍໄດ້ມີແນ່ນີ້ ຄຶ້ມໆເລີຍນີ້ ສີໜາວໆ ຕົນກະໂຕກໍເຢັນຊ້ຳເລີຍນີ້ ສັ່ນຄືຊິເປັນໄຂ້ນີ້. ລອດແລ້ວພີ່ນ້ອງເນາະ ປົດກົນກະໂຕຊ້ຳ ສັນຊາດຍານມາບອກແລ້ວເດ້ແບບນີ້. ໂອ້ ທາງນັ້ນກໍຄອຍຢູ່ ທາງນັ້ນກໍ ອັນນ່າ ໄຟຕົວເທິງນະ ມັນຄືບໍ່ຮຸ່ງຫັ້ນນະ ນ້ອງຮັງ. ໂອ້ຍ ມັນບໍ່ແມ່ນແລ້ວນັ້ນ ຕັ້ງເວລາຜິດແລ້ວນັ້ນນະ. ຕັ້ງເວລາຜິດແລ້ວນັ້ນນະ. ປົກກະຕິນີ້ມັນຮຸ່ງແລ້ວ ອັນໄຟໂຊລາເຊວຢູ່ເທິງນະ. ຕ້ອງຕັ້ງເວລາໃໝ່ ຕົວນີ້ຍັງຮຸ່ງເລີຍ ຕົວນີ້ ມັບ ມັບ ມັບຢູ່ເນາະ. ຕັ້ງເວລາຜິດໃໝ່ແລ້ວ ໃຫ້ເຈືອງເບິ່ງໃໝ່ຕົວນັ້ນ. ຕົ້ມໜໍ່ໄມ້ເນາະ. ເອົາ ໜຶ້ງຮຽບຮ້ອຍແລ້ວເຂົ້າເນາະ. ໂດຍ. ໃສ? ໂອ້ ໂອ້ຍເນາະ ນຶກວ່າໄປນຳຜູ້ສາວຫວຽດແຫຼະ. ທາງນີ້ນີ້ເວົ້າຫຍອກໃສ່ໂລດ ອອກຮ້ອນອອກລົນໃນທາງນີ້. ເອົາ ຜືນເອົາກັນເນາະ ໂພດແດະນີ້. ເອົາ ເບິ່ງທາງນີ້ກ່ອນເນາະ ເປັນຈັ່ງໃດ? ເອົາ ສະບາຍດີ. ເປັນກຳມະກອນອັນຂັບລົດດຽວນີ້ເນາະ. ໂດຍ ໂອ້ຍ ໂດຍໆ ເອົາ ເປັນຈັ່ງໃດ ຂັບລົດຂັບລາງກະໄດ້ລະບໍ່? ໂດຍ ກະຊິໄດ້ຢູ່. ມັນເປັນລົດແບບອັນນີ້ບໍ່? ຄ້າຍໆຄືລົດແມັກໂຄເຮົານີ້ບໍ່? ລົດຕັກມັນນັ້ນເດ້ ແລ້ວກໍຍົກ. ລົດຕັກມັນ ແລ້ວກໍຍົກໃສ່ລົດ ແລ້ວກໍລົດ ແບບມັນເປັນລົດຢີນ ຖອກບໍ່ໄດ້ ເຮົາກໍໃສ່ເຫຼັກນັ້ນກວາດເອົາ. ຍາກຢູ່ບໍ່ ເຈົ້າເຮັດນີ້? ບໍ່ຍາກປານໃດ ງ່າຍ. ແຕ່ມັນວ່າມັນຕ້ອງຖອຍອອກຖອຍເຂົ້າໄດ້ເນາະ. ມີແຕ່ສອງເກຍ ສອງເລກ ເລກຖອຍກັບເລກໄປນະ. ຄັນຊິເວົ້າກໍລົດອັນນີ້ມັນເປັນລົດອອໂຕ້ເນາະ. ໂດຍ. ລົດອອໂຕ້ ລົດບໍ່ມີເກຍ ມີແຕ່ລົດເລກໄປໜ້າກັບຖອຍຫຼັງເນາະ. ໂດຍ. ລົດເກຍອອໂຕ້ ແຕ່ວ່າຕັກໄດ້ແລ້ວບໍ່? ຕັກໄດ້ແລ້ວ. ຕັກໃສ່ລົດມື້ນີ້ບໍ່ເມື່ອຍປານໃດມື້ນີ້. ຈັກມື້ລະ ສອງມື້ຊັ້ນບໍ່ເຮັດນະ? ຫາກະສອງມື້ນີ້ແຫຼະ. ສອງມື້ນີ້ເນາະ. ໂດຍ. ສອງມື້ນີ້ກະຄືວ່າໄປແຕ່ 6 ໂມງເຊົ້າພຸ້ນບໍ່? ໂດຍ 7 ໂມງ. 7 ໂມງ. ໂດຍ. ຄືໄດ້ຍິນວ່າທາງນ້ອງຮັງວ່າໄປເຮັດໄປຊີ້ນັ້ນ ມັນໄປຮຽນຂັບລົດນີ້ ເພິ່ນບໍ່ໄດ້ຈ້າງບໍ່? ເຂົາຈ້າງຄືກັນ ແບບຕອນນີ້ເຮົາໄປຮຽນກ່ອນໂຕນີ້ ແຕ່ວ່າເງິນມື້ນີ້ກໍຍັງໄດ້ມື້ລະແສນ. ອໍ ອັນນັ້ນ ອັນອ້າຍຖາມລາວວ່າ ຄືໄປຮຽນຂັບລົດຊື່ໆ ເພິ່ນບໍ່ໄດ້ໃຫ້ຫຍັງແຕ່ລະມື້ນີ້ ໄປຮຽນຂັບລົດຊື່ໆບໍ່ຫັ້ນນະ? ໂດຍ ໃຫ້ແຕ່ມື້ລະແສນ. ມື້ລະແສນ. ໂດຍ. ຍັງໄຄຊະເນາະ ແສນ ເອົາແລ້ວຊະເນາະ ຕ່າງຮຽນຮູ້ນຳລົດນຳ. ໂດຍ. ນ້ອງຮັງວ່າບໍ່ໃຫ້ເລີຍ. ໃຫ້ແຕ່ມື້ລະແສນ ຮອດ 10 ມື້ແລ້ວກໍກິນເງິນເດືອນເລີຍ. ຮອດ 10 ມື້ ເຮົາຮຽນຮອດ 10 ມື້. ບັດນີ້ຍາມຖ້າມັນເບິດສວນອັນນີ້ໄດ້ຊະລະ ເບິດໜ້າມັນໄດ້ຊະບັດນີ້? ໝົດນີ້ກະລາວໃຫ້ເຮັດຢູ່ພຸ້ນອີກລາວວ່າ ຢູ່ວິລະ ກະຈັກຊິໄປຫຼືບໍ່. ເມືອງວິລະພຸ້ນ? ໂດຍ. ອໍ ພໍດີແລ້ວນີ້ ລືມໄປແລ້ວທາງນີ້ບາດ. ໂດຍ. ແຕ່ວ່າຈັກຊິໄປຫຼືບໍ່ ຄັນເນຍ ຄັນເປັນໄປໄດ້ກະໃຫ້ຜູ້ທີ່ຂັບລົດຄືກັນ ແຕ່ວ່າໃຫ້ລາວຫັ້ນຢູ່ພຸ້ນ ເຮົາຢູ່ນີ້. ເຮົາໄປເຝົ້າໂຮງງານເລີຍ ດູແລຢູ່ນີ້ເນາະ. ໂດຍ. ກໍຄືຢູ່ຊັ້ນແຫຼະເນາະ ດູແລວຽກງານ. ອັນເຈົ້າຍ່າງມາບໍ່ນີ້ນະ? ໂດຍ. ໂອ້ ປ້າ ພີ່ນ້ອງເນາະ ຍ່າງ 2 ກິໂລປາຍເນາະ. ໂດຍ. ຍາກແລ້ວເວົ້າເລື່ອງລົດນີ້ ອັນບໍ່ຕິດເລີຍແຫຼະຄັນນະເນາະ. ໂດຍ. ຢ້ານເບິ່ງກໍຍັງຄືເກົ່າຢູ່ບໍ່? ໂດຍ ຄືເກົ່າ. ທາງງົບລົດຈັກນີ້ກໍ ຈັ່ງວ່າອັນນີ້ພີ່ນ້ອງຕິດຕາມເບິ່ງໃນຊ່ອງຂອງທາງບ່າວບຸນບ້ານປ່າ ເພາະນຳບໍ່ຊຽງນີ້ບໍ່ມີເດີ ນີ້ສະເພາະຫ້ອງນ້ຳນີ້ກໍຊິໄດ້ຈົກເງິນເພີ່ມໃສ່ໃຫ້ນ້ອງເພິ່ນອີກເດ້ນີ້ກະ. ໂດຍ. ເພາະວ່າຄຸຍກັບທາງຊ່າງນັ້ນ ຄືກ່ອນໜ້າຫັ້ນ ສະເພາະໂບກໂຕນີ້ນັ້ນ ເຮັດເລື່ອງຫ້ອງນ້ຳຊື່ນະ 4 ລ້ານກີບ. ໂດຍ. ແລ້ວບໍ່ໄດ້ລວມກັບເທກັນເປື້ອນ. ໂດຍ. ບັດນີ້ມັນປູນເດ້ ອ້າຍຊື້ປູນມານະ ໂອ້ ບໍ່ໄດ້ເອົາປູນເຂົ້າມາເດ້ນີ້ເນາະ. ໂດຍ. ຕາຍຄັກ ມັນຊິປຽກເດ້ ຝົນຊິຕົກ ໃຄຢູ່ ອັນລໍ້ສະໂຈມສະເລາະນີ້ກໍໄດ້ເນາະ. ໂດຍ. ເອົາ ດຽວຄຸຍຈັກໜ້ອຍກ່ອນຊະເນາະ ອັນ ບັດນີ້ເງິນອ້າຍທີ່ເດືອນທາງຜູ້ໃຫຍ່ເພິ່ນຝາກມານັ້ນກໍໄດ້ ມັນເຫຼືອຢູ່ 1 ລ້ານ ເພາະຈຸນີ້ອ້າຍຊື້ປູນມານີ້ເດ້ ສາມສອບ ລ້ານນ້ອຍໆແຫຼະ ມື້ອື່ນນັ້ນຈ້າງໂຕນີ້ນັ້ນ 4 ແສນ ຈ້າງໂຕນີ້ ຊ່າງເພິ່ນເອົານຳ 4 ແສນ ໂດຍ ກີບ ບັດນີ້ເຫຼືອຢູ່ 6 ແສນນ້ອຍໆແຫຼະ ທໍ່ PVC ນີ້ອ້າຍຊິຊື້ມາເບິດເລີຍນີ້ປະມານ 10 ທໍ່. ໂດຍ. ຄັນວ່າທໍ່ 45 ກໍຊິຢູ່ໃນລາວໆປະມານເກືອບ 5 ແສນ. ໂດຍ. ຊື້ກັອກຊື້ຫຍັງມາແລ້ວກໍຕໍ່ຫຍັງໃຫ້ແລ້ວເບິດເລີຍ. ໂດຍ. ກໍໄດ້ວ່າຕອນທີແລກອ້າຍວ່າຊິເມືອແລ້ວ ບໍ່ຢາກໃຫ້ນ້ອງຮັງເວົ້າກັບເຈົ້າ ຢ້ານວ່າລາວເວົ້າບໍ່ເຂົ້າໃຈແດ່ຈັກໜ້ອຍ. ໂດຍ. ເພາະມື້ອື່ນຢ້ານມັນແລ້ວເບິດເລີຍນະ ກໍເລີຍວ່າຢາກໃຫ້ເຈົ້ານັ້ນຢຸດກ່ອນເນາະ ໄດ້ຢູ່ບໍ່? ຢ້ານຫວຽດບໍ່ໃຫ້ຢຸດລະ. ເພາະວ່າຖ້າບໍ່ຢຸດນີ້ມັນບໍ່ແລ້ວໄດ໋ນີ້ ໂຕນີ້ ຜັງຂຸດທໍ່ນີ້ຕ້ອງຂຸດເອງໄດ໋. ຜັງ ຕ້ອງຂຸດໂຕນີ້ ແລ້ວກະຜັງທໍ່ ທໍ່ນັ້ນນີ້ໃຫ້ຊ່າງເພິ່ນເລີນເອງກໍໄດ້ ແຕ່ວ່າຂຸດຮ່ອງໂຕນີ້ແຫຼະ ຂຸດຮ່ອງຂອງອັນໂຄກມາເທິງຫົວເຮືອນເຈົ້າ ມັນເປັນຕົວແອວ. ໂດຍ. ແລ້ວກະໝ່ອງຂ້າງໆຫັ້ນນະ ດຽວອ້າຍ ອັນວ່າເພິ່ນເທກະເຈີນໃຫ້ແລ້ວ ອ້າຍຊິຕິດກ໊ອກໃຫ້ຫັ້ນໂຕໜຶ່ງຫັ້ນ ເວລາລ້າງຖ້ວຍລ້າງບ່ວງນະ ໃຫ້ມັນໄຫຼລົງຫັ້ນໄປເລີຍ. ໂດຍ. ກ໊ອກຫັ້ນນະ ໃນຫ້ອງນ້ຳກໍອີກໂຕໜຶ່ງນະ. ໂດຍ. ແຕ່ວ່າໝ່ອງໂຕນີ້ນະປິດຕາຍເລີຍໂຕນີ້. ໂດຍ. ບໍ່ໃຫ້ໃຊ້ໂຕນີ້ ເຫຼືອແຕ່ມໍເຕີຫັ້ນ ຫາແນວມາກອບປິດໄວ້ເນາະ. ໂດຍ. ກະຊິໂທຖາມຫົວໜ້າກ່ອນ ເພາະວ່າມັນມີວຽກກໍບອກລາວຫັ້ນແຫຼະ. ໂດຍ. ຄັນວ່າຈົບຈັ່ງແລ້ວກໍຈັ່ງວ່າກັນຫັ້ນນະ. ໂດຍ. ວ່າຈັ່ງຊີ້ແຫຼະ ມາຊີ້ ຄັນເຈົ້າບໍ່ຢູ່ ບັດຖາມເມຍເຈົ້າ ບັດລາວບໍ່ຄ່ອຍຖະໜັດທາງນີ້. ໂດຍ. ມັນກໍແບບເດີໆເດ້ ຄັນຊິເວົ້າກັນເນາະ. ໂດຍ. ເພາະຕ້ອງຂຸດທໍ່ນີ້ກໍໄປຊື້ທໍ່ມາ ແລ້ວກໍມັນໄລ່ໄປເບິດແລ້ວເບີນີ້. ໂດຍ. ບໍ່ຊ່າງເພິ່ນນີ້ ເພິ່ນກໍບອກຢູ່ ກໍນີ້ແຫຼະ ຍ່າງໄປເບິ່ງຫ້ອງນ້ຳ ຍັງຫຼາຍຢູ່ບໍ່ ເພາະວ່າລາວວ່າມື້ອື່ນນັ້ນແລ້ວ ມັນກໍເລີຍວ່າຢາກໃຫ້ຢູ່ ແລ້ວຂຸດໂຕນີ້ຮ່ອງລະ ສາມຊ່າງເພິ່ນຢູ່ ແລ້ວໃຫ້ຜັງທໍ່ເລີຍ. ໂດຍ. ມັນຊິໄດ້ອັນນີ້ ນີ້ແຫຼະ ເດ້ ເຫຼືອແຕ່ຝາດຽວນີ້. ໂດຍ. ຝາດຽວນີ້ລາວປັ່ນປະມານຊົ່ວໂມງໜຶ່ງນີ້ກໍແລ້ວແລ້ວນີ້. ໂດຍ. ແລ້ວກໍມາຕິດຕັ້ງສະໂຄກໂຕນີ້ ເທກັນເຈີນໂຕນີ້ກໍຕິດບານປະຕູ. ໂດຍ. ຕິດໂຕນີ້ ເລີນທໍ່ມາກໍແມ່ນເບິດແລ້ວ ຊິມີຫຍັງ ແລ້ວນະ ມື້ອື່ນນະ ຮຽບຮ້ອຍແລ້ວ ຄັກເບິດແລ້ວ ກໍສີດນ້ຳຫຍັງລ້າງຄັກໆ ບາດນີ້. ໂດຍ. ເອົາສະອາດສະອ້ານ. ໂອ້ ອຸ່ນແທ້ເນາະ. ຍັງແລ້ວຈັ່ງລ້າງອັນນີ້ ມັນທໍ່ ດຽວເພິ່ນກໍຊິເຈາະມຸມພຸ້ນ ມັນໄຫຼໄປພຸ້ນນະ. ໄປ ຄັກແລ້ວບາດນີ້ເນາະ. ໂດຍ. ມາ ດຽວອອກມາພີ້ກ່ອນ. ເອົາ ຕາມນັ້ນແຫຼະເນາະ ມີແຕ່ວ່າວຽກໂຕນີ້ກະແມ່ນຢາກໃຫ້ເບິ່ງນຳກັນນັ້ນແຫຼະມື້ອື່ນ. ໂດຍ. ລອງລົມລາວເວົ້າເບິ່ງເດີ. ໂດຍ. ຫຼືວ່າຊ່ວງບ່າຍຈັ່ງໄປບໍ່ ຫຼືວ່າຈັ່ງໃດນະ ວ່າເປັນໄດ້ກໍຢູ່. ໂທຫົວໜ້າກ່ອນບໍ່? ຫົວໜ້ານີ້ ຫົວໜ້າໃຈດີ ລາວໃຫ້ພັກຢູ່. ໃຜກໍໄດ້ນະ ຂໍໃຫ້ວ່າຢຸດຫັ້ນແຫຼະ ເອົາງ່າຍໆຊະ. ໃຫ້ເຂົ້າໃຈຢູ່ວ່າງານກຳລັງເລີ່ມ. ໂດຍ. ແຕ່ວ່າຖ້າບໍ່ເຮັດມັນກໍບໍ່ຄືໂຕນີ້ນະ ອ້າຍບອກຕົງໆເລີຍ ໂຕນີ້ນະ ຖ້າເຈົ້າບໍ່ຢູ່ນະ ກໍຢາກໃຫ້ຂຸດໂຕນີ້ນະ ກໍຊິເບິ່ງນຳກັນ. ເພາະມັນບໍ່ແມ່ນວຽກໃຫ້ຊ່າງເພິ່ນເດ້ ຖ້າຊ່າງເພິ່ນມາເພີ່ມນີ້ ເພິ່ນກໍຊິເອົາເພີ່ມໄປອີກ ກໍບໍ່ແມ່ນວ່າເພິ່ນບໍ່ຢາກໃຫ້ເຮັດດອກ. ໂດຍ. ແຕ່ວ່າຢາກໃຫ້ເຮັດນຳຫັ້ນແຫຼະ ກໍໃຫ້ເວົ້າຫັ້ນແຫຼະ ໃນເມື່ອເດືອຂັ້ນຕອນນີ້ກໍແມ່ນຈົບແລ້ວ ແລ້ວກໍມີແຕ່ມາເຄຍນີ້ເຮືອນຊານໃຫ້ມັນແປນສະອາດສະອ້ານ ຈັ່ງຄ່ອຍເຄຍໂຕນີ້. ໂດຍ. ບໍ່ຍາກດອກ. ອ່ະ ດຽວຄຸຍກັບລົມທາງຫົວໜ້າເພິ່ນເບິ່ງເດີ. ໂດຍ. ໄປເອົາປູນແດ່ເຮົາມັນປຽກໄດ໋ ປູນເດ້ເນາະ ຢູ່ກົກໝາກລຳໄຍນະ ເຈົ້າບໍ່ເຫັນບໍ່ກີ້ນີ້? ບໍ່ເຫັນ. ໄປເອົາລໍ້ມາເດ້ ນີ້ລໍ້ນີ້ຊ່າງເຍາະນີ້ ວ່າຊິໃຫ້ລາວໂຈມມາພີ້ກໍຈັກແນວໃດພີ່ນ້ອງເອີຍເນາະ. ກໍເລີຍ ໂອ້ຍ ເອົາ ດຽວສາມສອບ ເອົາ ໂຈມເອົາໄປໄວ້ໝ່ອງໃຕ້ຕາລ່າງພຸ້ນລະ. ໂດຍ. ເພາະວ່າຊື່ວ່າຢ້ານວ່າຝົນຕົກໄດ໋ ອັນນີ້ກໍຝົນຕົກປາຍໆລົງ. ເອົາ ອຶດ ສອງເລີຍບໍ່? ໃຊ່ບໍ່? ສອງ. ໂດຍ ໄດ້ ສາມເລີຍ. ໂອ້ ລົ້ມໄດ໋ ຄຶງບໍ່ໄດ້ໄດ໋. ໂອ້ ໜັກ ໜັກເດ້ ມັນງຸ້ຍແລ້ວ. ຢ້ານແຕ່ມັນງຸ້ຍນະ. ຫັ້ນໆໆ ທ້ອງນະ. ອ່ະ ກຽມໄວ້ນີ້ແຫຼະ ດຽວບືນເພິ່ນກໍໃຊ້ແລ້ວ ໂຍນລົງນີ້ໂລດແຫຼະ. ສຸດທ້າຍ. ແລ້ວເວົ້າເປັນພາສາຫວຽດເກັ່ງຫຼາຍ. ໂດຍ ໂອ້ ມີທາງຜູ້ຕູ້ມີຄົນໜຶ່ງແລ້ວ ລາວມາຫາເຈົ້າອີກ ຫວຽດຄືກັນເດ້ ລາວຂີ່ລົດຈັກມາ. ກີ້ນີ້ຫວາ? ຊ່ວງປະມານອ້າຍມາຕອນມາໃໝ່ຫັ້ນລະ ຊ່ວງປະມານບ່າຍ 2 ບ່າຍ 3. ຢ້ານຫວຽດໃຫ້ແກ້ກ້ວຍແຫຼະ. ເວົ້າກໍຄືຄົນເມົາເຫຼົ້າແດ່ຈັກໜ້ອຍໄດ໋. ໂດຍ. ແມ່ນບໍ່? ແມ່ນ. ຮ້ອງເຈິ້ງເຈິ້ງຢູ່ ເຮີ ບໍ່ຢູ່ອະ ເລີຍຈັກນີ້ແຫຼະ ບໍ່ໄດ້ມາອີກບໍ່ ຫຼືວ່າແນວໃດລະ? ລາວໃຫ້ເຈົ້າໄປແກ່ກ້ວຍບໍ່? ແມ່ນ. ເອົາ ເຕັງໄວ້ຊັ້ນລະ ບໍ່ລ້ຽງກໍຢ່າດອກ. ໂດຍ. ອື່ນກໍເຈົ້າໂຈມ. ເອົາ ມາລ້ຽງໄວ້ນີ້ກ່ອນກໍໄດ້. ໄປ ມີແຕ່ວ່າດຽວອ້າຍຊິບອກແນະນຳເພີ່ມເຕີມນຳກໍໄດ້ລະ ມາພີ່ ໂດຍ ເຈົ້ານະ ນີ້ແຫຼະ. ເພາະວ່າຄັນວ່າພັງທໍ່ຜ່ານໜ້າເຮືອນໄປ ຢ້ານວ່າມັນອັນນີ້ ຫຼືວ່າຊິເອົາຜ່ານໜ້າຕົງໄປໜ້າເຮືອນນີ້ເລີຍບໍ່ ຫຼືວ່າແບບໃດ? ແຕ່ວ່າເຮົາກໍຂຸດເລິກໆເອົາ ຢ້ານມັນບໍ່ດີ. ຄັນວ່າຜ່ານໜ້າເຮືອນນະ ມັນກໍຊິແລ້ວງ່າຍ. ໂດຍ. ຈະກອກຕົວນີ້ເລີຍນີ້ ກອກຕົວນີ້ດຶງໄປນີ້ກໍປະມານຮອດ 10 ແມັດຊ້ຳ. ແຕ່ວ່າກໍຄືວ່າແລ້ວມັນຜ່າເດີນເນາະ. ໂດຍ. ແຕ່ວ່າຖ້າຢາກໃຫ້ງາມກໍຄືຕອນເຈົ້າເວົ້າຕອນນັ້ນແຫຼະ. ໂດຍ. ໄປຕາມນີ້ ໂຄ້ງຕົວແອວ ໂຄ້ງໄປພຸ້ນ. ໂດຍ. ໂຄ້ງງູໄປພຸ້ນລະບໍ່? ໂດຍ ໄວຢູ່ ເອົາແບບນີ້ແຫຼະ. ເພາະບໍ່ໄດ້ອັນນັ້ນດອກ ບໍ່ຕ້ອງຂຸດໃຫຍ່. ໂດຍ. ປະມານຄວາມກວ້າງກໍປະມານຊ່ຳໝູເຂົ່ານີ້ກໍໄດ້. ໂດຍ. ເພາະທໍ່ມັນກໍນ້ອຍໆໜຶ່ງແຫຼະ ເອົາຄວາມເລິກກໍປະມານຈັກ 30 ເຊັນນີ້ກໍໄດ້ ເຜື່ອ ໂດຍ ຢ້ານວ່າສຽມສັບສຽມຫຍັງມັນແຕກເດ້. ໂດຍ. ພັງປະມານ ລັກແລ່ນກໍປະມານໄລຍະນີ້ກໍໄດ້ເດີ. ໂດຍ. ໄລຍະນີ້ກໍໄດ້ ຫຼືວ່າຊິຕິດເສົາເຮືອນເລີຍກໍໄດ້. ໂດຍ. ຫຼືວ່າຈັ່ງໃດກໍເບິ່ງນຳກັນ ແລ້ວແຕ່ເຈົ້າໂຕນີ້ເດີ. ໂດຍ. ແຕ່ວ່າຂໍຢ່າງດຽວບໍ່ຕ້ອງພັງໃສ່ແດນເດີ ຄຳວ່າໃສ່ແດນ. ຂຸດກາງຄືນນີ້ກໍໄດ້ຫວາ? ຫື? ໂອ້ຍ ເວລາຫຼັບເວລານອນນີ້ຂຸດກາງຄືນເຈົ້າກໍໄດ້. ບໍ່ ມື້ອື່ນຊິໄດ້ເຮັດວຽກມື້. ມັນກໍຈັ່ງແຫຼະ ຫຍັງວ່າ ຄັນວ່າວຽກໂຕນີ້ແລ້ວ ບັດ ຄັນວ່າເຈົ້າໂຕນີ້ແລ້ວ ບັດວຽກຂອງລາວແລ້ວ ເຈົ້າກໍຕ້ອງຢູ່ນຳອີກບັດນີ້ ມັນຕ້ອງອັນນີ້ເດ້ ຕ້ອງຂອບອົກຂອບໃຈທາງຜູ້ໃຫຍ່ເພິ່ນ. ໂດຍ. ຢ້ານອັນນັ້ນ. ຢ້ານ ລອງຄຸຍເບິ່ງກ່ອນ ລອງຄຸຍເບິ່ງກ່ອນ. ມື້ອື່ນຜູ້ນັ້ນຢ້ານລາວໄປ ຈັກໄປໃສ ແລ້ວບໍ່ມີຂ້ອຍ ບໍ່ມີໃຜຂັບແລ້ວລົດ. ຍັງວ່າລອງແນວທາງເບິ່ງກ່ອນຊະເດີ. ໂດຍ. ລອງຄຸຍເບິ່ງກ່ອນ. ໂດຍ. ຍັງວ່າມັນເມື່ອຍ ມາຂຸດຕົງນີ້ເມື່ອຍແລ້ວ ຕື່ນເຊົ້າມາເຈົ້າໄປເຮັດວຽກອີກ ມັນບໍ່ໄຫວໃດ໋. ບໍ່ແມ່ນວ່າອ້າຍບັງຄັບໄດ້ນີ້ນະ. ໂດຍ. ບາງເທື່ອກໍ ຕັ້ງເທື່ອຕົວນີ້ແລ້ວບັດ ເຈົ້າກໍຕ້ອງມາເບິ່ງນຳກັນອີກ ບາງເທື່ອສ້າງແລ້ວກໍຍັງໄດ້ມອບເງິນມອບຫຍັງ ກໍຕ້ອງຢູ່ນຳກັນຈັ່ງຊີ້ ແມ່ນບໍ່ລະ? ໂດຍ. ຊິໃຫ້ແຕ່ນ້ອງຮາງຢູ່ ມັນກໍບໍ່ງາມປານໃດ. ໂດຍ. ມື້ອື່ນ ມື້ຮືພຸ້ນແຫຼະ ຈຶ່ງມອບເງິນໄດ້ເນາະ. ບໍ່ ມື້ອື່ນແລ້ວນີ້ ມອບເລີຍໂລດໄດ໋. ແລ້ວກໍຈົບເລີຍໄດ໋ ປະມານບ່າຍໂມງນີ້ກໍແລ້ວແລ້ວນີ້ນະ. ໂດຍ. ບໍ່ໄດ້ເຫິງໄດ້ຫຼາຍ. ໂອ້ຍ ຊີຣຽສເລື່ອງວຽກລາວບາດນີ້. ເອົາ ລອງອອກແນວທາງເບິ່ງເດີ. ໂດຍ. ລອງໂທລາວເບິ່ງ. ຄັນວ່າລາວວ່າບໍ່ໄດ້ ແລ້ວກະເຮົາໄປເຮັດງານຕອນເຊົ້າກ່ອນ ປະມານ ຄັນວ່າບໍ່ໄດ້ກະ ຕອນເຊົ້ານີ້ເຈົ້າໄປ ແຕ່ວ່າຊ່ວງນັ້ນປະມານ ເຈົ້າຕ້ອງມາພີ້ຫັ້ນນະ. ໂດຍ. ຕ້ອງມາເບິ່ງໂຕນີ້ນຳ. ໂດຍ. ຕ້ອງຫາເວລາເບິ່ງນຳ ມັນຂຶ້ນຢູ່ກັບເຈົ້າໄດ໋ບາດນີ້. ໂດຍ. ສ່ຳນັ້ນແຫຼະເດີ. ມັນກໍຍາກແຫຼະ. ຍ່າງໄປຍ່າງມາອີກບັດນີ້. ອັນນີ້ມັນ ອ້າຍມອບນີ້ຄືອະທິບາຍໃຫ້ເຈົ້າແຫຼະ ຖ້າເຈົ້າບໍ່ຢູ່ກໍຄືເວົ້ານະ ອ້າຍກໍສຸດແຕ່ຊິເວົ້າແລ້ວເດີ. ອ້າຍອະທິບາຍໃຫ້ຟັງອັນນີ້ນະ. ຖ້າເຈົ້າບໍ່ຢູ່ປຶບ ໂຕນີ້ກະແມ່ນວ່າວຽກທໍ່ໂຕນີ້ນີ້ ບໍ່ແລ້ວ ຊິຊະລໍໄວ້ກ່ອນ. ໂດຍ. ແລ້ວມີແຕ່ຊິໃຫ້ຊ່າງເພິ່ນເທພື້ນໂຕນັ້ນ. ໂດຍ. ໃຫ້ຖ້າເທພື້ນໂຕນັ້ນ ແລ້ວກະໃນການຕໍ່ກັອກຕໍ່ຫຍັງນີ້ ເຮົາຕ້ອງເຮັດເອງໄດ໋ໂຕນີ້ບາດນີ້ ເພາະວ່າຊ່າງເພິ່ນແລ້ວ ແລ້ວເພິ່ນຈົບເລີຍໂລດໄດ໋. ທີ່ໃຫ້ຊ່າງເພິ່ນຊີຮູຊີຫຍັງໄວ້ ແຕ່ວ່າອັນນີ້ຊ່າງເພິ່ນຢູ່ລະ ຄືມອບນີ້ໃຫ້ເພິ່ນເລີຍນະ ມີແຕ່ເຮົາຂຸດຮ່ອງ ເຮົາທໍ່ນະ ເພິ່ນຕໍ່ເອງ. ໂດຍ. ເພິ່ນຕໍ່ແລ້ວເລີຍ ເຮົາບໍ່ຕ້ອງລໍຫຼາຍເທື່ອ ແລ້ວກໍແມ່ນລ້າງໃນ ທຳຄວາມສະອາດກໍແມ່ນພ້ອມໃຊ້ງານເລີຍຫັ້ນນະ. ໂດຍ. ນະ ລອງເບິ່ງ ໂທຫົວໜ້າກ່ອນ ຈຶ່ງ ລອງຖາມເບິ່ງກ່ອນ. ໂດຍ. ອະທິບາຍໃຫ້ລາວຟັງຫັ້ນແຫຼະ. ໂດຍ. ເພາະວ່າມັນເນາະ. ໂດຍ. ຄືກັນນັ້ນແຫຼະ ລອງໂທເບິ່ງ ເພິ່ນລາວວ່າ ໂອເຄ ຊ່ວງບ່າຍໂມງ ກະບາງເທື່ອເຮົາລອບເຊົ້ານີ້ເຮົາແລ້ວ. ໂດຍ. ເຈົ້າຕ້ອງໄປຕອນບ່າຍກໍໄດ້. ໂດຍ. ແລ້ວແຕ່ເຈົ້າຫັ້ນນະ. ເອົາ ຕາມນັ້ນເດີຫຼ້າເດີ ວຽກໂຕນີ້ເດີ. ໂດຍ. ແລ້ວແຕ່ທາງເຈົ້າເດີ ເປັນຈັ່ງໃດກໍແຊັດບອກອ້າຍ. ໂດຍ. ເນາະ ມັນຊິເຂົ້າມາ ເພາະວ່າຊິໄດ້ເຂົ້າມາເບິ່ງນຳຊ່າງເພິ່ນນີ້ແຫຼະ. ໂດຍ. ຖ້າເຮົາໃຫ້ເພິ່ນເຮັດວຽກງານ ບັດເທື່ອເພິ່ນຖາມຫັ້ນຖາມນີ້ ບັດມັນກໍບໍ່ຄັກປານໃດເນາະ ຕັ້ງແຕ່ເພິ່ນເຮັດໄປເລີຍ ບັດມັນຜິດພາດມາ ແລ້ວໄປເວົ້າໃສ່ເພິ່ນອີກ ມັນກໍບໍ່ໄດ້ອີກ. ໂດຍ. ເຮົາຕ້ອງເບິ່ງນຳໄດ໋. ແນ່ ຍັງວ່າທຸກຂັ້ນຕອນ ຄືຢາກຢູ່ເບິ່ງນຳນະ ຄືຢາກໃຫ້ເບິ່ງນຳ ຕັ້ງແຕ່ຊ່າງເພິ່ນຖາມຫັ້ນຖາມນີ້ ກໍເຮົາວ່າ ເອີ ແບບນີ້ໄດ້ເດີ ແນວນັ້ນແນວນີ້. ໂດຍ. ຖ້າເພິ່ນເຮັດໄປແລ້ວຜິດພາດມາ ແລ້ວໄປໂທດເພິ່ນນະ ບໍ່ໄດ້ເດ້ ເອົາຫົວຊື່ໆເດ້. ນະ ຫັ້ນແຫຼະ ຕາມນັ້ນແຫຼະເນາະ. ໂດຍ. ມີແຕ່ວ່າອັນ ທາງອັນນັ້ນໄດ້ສາ ທາງນ້ອງເຈົ້າໄດ້ສາ ຄືວ່າລາວຢາກເມືອບໍ່? ຈັກແຫຼະ ລາວວ່າຢາກເມືອຄືກັນ. ເອີ. ເມືອແຫຼະ ນ້ອງຮັງບອກກໍບໍ່ຟັງ ລາວຮ້າຍຕະຫຼອດລາວ. ບໍ່ຢາກຢູ່ແລ້ວເນາະ. ເຮົາເມືອແຕ່ພຸ້ນ ຫຼິ້ນໃນບ້ານນີ້ ລາວບໍ່ເປີດປະຕູໃຫ້. ໃຜນະ? ຈັກມັນເປັນຫຍັງນ້ອງຮັງ. ນ້ອງເຈົ້າບໍ່? ບໍ່ ນ້ອງຮັງ. ອັນນ້ອງຫັ້ນບໍ່? ເມຍເຮົາ. ແບບເຈົ້າມາແຕ່ຫຼິ້ນຊັ້ນບໍ່? ໂດຍ. ມາແຕ່ຫຼິ້ນຈັກໂມງ? ປະມານ 8 ໂມງ. 7-8 ໂມງແລງນີ້? ໂດຍ. ເອົ້າ 7-8 ໂມງແລງຄືຊິວ່າປິດ. ລາວບໍ່ເປີດໃຫ້ ເຮົາກໍງົງ. ວ້າຍ ດີໆ ໄດ້ທາງນັ້ນເດີ. ເຮົາກໍ ເປັນໄດ້ ຄືບໍ່ເປີດປະຕູໃຫ້ຜົວ? ນ້ອງເຮົາເມືອກໍຄືກັນ ນ້ອງ ລາວບໍ່ເປີດຊ້ຳ ລາວວ່າເມື່ອຍລາວ. ບໍ່ ໜຶ່ງມານັ້ນເຂົ້າໃຈຢູ່ ນ້ອງເພິ່ນ ເມຍເຈົ້ານັ້ນລາວຄົນທ້ອງ. ໂດຍ. ແລ້ວຄົນທ້ອງນັ້ນລາວເອົາລູກກໍເມື່ອຍ ແລ້ວໜຶ່ງມານັ້ນກໍແບບວ່າ ຄ້າຍໆວ່າ ຈັກຊິເວົ້າແນວໃດ ມີແຕ່ຕ່າງຄົນຕ່າງເຂົ້າໃຈກັນຫັ້ນແຫຼະເນາະ. ຄືວ່າໃຫ້ລາວນອນແລ້ວກໍເປີດໄວ້ປະຕູ ເວລາເຮົາເມືອເຮົາສະບາຍ. ບໍ່ ບາງເທື່ອມັນ ລາວກໍຢ້ານແດ່ ບໍ່ຕິລາວແລ້ວເນາະ. ໂດຍ. ເພາະວ່າເດີນທາງກໍບາງເທື່ອເປີດປະຕູໄວ້ ມີຄົນເຂົ້າມາແລ້ວ ຫ້ວຍ ມັນຊິບໍ່ໂອ້ງອ້າງໂມໂນນັງບໍ່ເນາະ? ບໍ່ຢ້ານແລ້ວ ຜູ້ຍິງເນາະ. ແຕ່ວ່າລາວຄິດແບບນັ້ນ ແຕ່ວ່າເຮົາບໍ່ຢ້ານດອກແບບນັ້ນ. ຢ້ານລາວຄິດ ຢ້ານກໍລາວຊິບໍ່ຢາກເປີດນະ ຢ້ານຄິດວ່າຢ້ານໂຈນຢ້ານຫຍັງຊັ້ນນະ ຄົນແນວບໍ່ດີ. ໂດຍ. ໄປ ແລະລອງອອກແນວທາງເບິ່ງທາງກັນທາງນີ້ກໍເດີ. ໂດຍ. ຈັ່ງໃດກໍໄດ້ເບິ່ງແຍງກັນນັ້ນແຫຼະ ເລື່ອງວຽກໂຕນີ້ກໍດຽວບອກອ້າຍອີກເທື່ອໜຶ່ງເດີ. ໂດຍ. ເພາະມັນຄ່ຳມືດ ອ້າຍກໍຊິໄປກິນເຂົ້າກິນຢາ ເພາະບໍ່ສະບາຍນີ້ ຄືຊິເປັນໄຂ້ນີ້. ໂດຍ. ຊິໄດ້ພັກຜ່ອນ. ໄປເດີຫຼ້າເດີ. ໂດຍ. ເອົາ ສູ້ໆເນາະ. ສະບາຍດີ. ໂດຍໆ ເອົາ ເອົາໄດ້ເນາະ ວ່າຄຸຍນຳກັນ. ໂດຍ. ໄປອາບນ້ຳອາບໃນເນາະ. ໂດຍ. ຮຽນຂັບລົດນີ້ກະ ໂອ້ ຖືວ່າເປັນອະນາຄົດທີ່ໂອເຄຢູ່ເດ້ ວ່າເຮົາ ລາງເທື່ອເຮົາໄປເຮັດທາງອື່ນນີ້ ເພິ່ນໃຫ້ຂັບ ເຮົາກໍສາມາດຂັບລົດໃນນີ້ໄດ້. ໂດຍ. ໄປຕັກແຮ່ຊາຍທົ່ວໄປຫັ້ນແຫຼະ ຮຽນໄວ້ກໍດີຄືກັນ. ແຕ່ວ່າເພາະເປັນອາຊີບເດ້ໂຕນີ້ນີ້ ເພາະອາຊີບຫຼັກເລີຍແຫຼະ. ເອົາງ່າຍໆ ສາຄົນສະໄໝນີ້ ໃຜຂັບລົດໄດ້ນີ້ ເພິ່ນຕ້ອງການເບິດເລີຍ. ໂດຍ. ຂັບລົດສົ່ງເຄື່ອງຂອງນີ້ກໍຍັງດີ. ໂດຍ. ສົ່ງພວກເຄື່ອງຂອງ ຫຼືວ່າກະດອກກະແດມ ຫຼືວ່າເປັນພວກນ້ຳແຂງ ຄືໂຮງງານທົ່ວໄປຫັ້ນນະ ຖ້າຂັບລົດເກັ່ງນະ ເງິນເດືອນນີ້ກໍຊິສູງຢູ່ແລ້ວ ແຕ່ພວກຂັບລົດເກັ່ງ ຮຽນຂັບລົດໄວ້ກໍດີຄືກັນ. ເຮົາຕອນແລກໆ ວານນີ້ໄປແລ້ວກໍຕັກຫຼາຍ ມັນຍົກກົ້ນ. ເດີ່ງບໍ່? ໂດຍ. ໂອ້ ເນາະ ບໍ່ຕິແລ້ວເນາະ. ໂດຍ ມັນຍົກ ມັນບໍ່ເປັນດອກ. ເອີ ເນາະ. ເອົາ ເອົາແຫຼະເນາະ ຈັ່ງວ່າຈັ່ງຄຸຍນຳກັນ ອາບນ້ຳອາບໃນ ເຂົ້າກິນນ້ຳ ໄປຕາມນັ້ນແຫຼະພີ່ນ້ອງເອີຍ ມາພູດມາຄຸຍຊີ້ແຈງບອກທາງນ້ອງເພິ່ນເນາະ ເລື່ອງລາວປະມານນີ້ແຫຼະພີ່ນ້ອງເອີຍ ຕິດຕາມຮັບຊົມເບິ່ງນຳກັນອີກເນາະ ຈົນແລ້ວຈົນທົ່ວຈົນສຳເລັດພຸ້ນແຫຼະພີ່ນ້ອງເອີຍເນາະ. ໄປເນາະ ລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າແລ້ວພີ່ນ້ອງເອີຍ ມັນມືດແລ້ວເນາະ ບາຍບາຍເດີ ໃຫ້ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍເນາະ.